ເນາະ ຕອນນີ້ເສັ້ນທາງໄປດົງລີງນີ້ ບ້ານດົງລີງນີ້ ຖືວ່ານ້ຳຖ້ວມແຮງແລ້ວນີ້ ລົດໄປບໍ່ຢາກໄດ້ເລີຍ ລົດໄຖກໍຍັງໄດ້ແກ່ກັນ. ມັນຖ້ວມແຕ່ຫວ່າງນີ້ບໍ? ອໍ ມັນຖ້ວມຕົວນີ້ແມ່ນບໍ່? ແລ້ວບອກ ໄປຖາມລາວ ຄືຊິໄປໄດ້ ໄດ້ຄືກັນ ລົດເມກໍໄປໄດ້. ຖ້ວມດົນແລ້ວວະນີ້? ກາງວັນ. ອໍ ບໍ່ທັນລົງເລີຍບໍ? ລົງແດ່ແລ້ວບໍ ຫຼືວ່າກຳລັງຂຶ້ນຕະຫຼອດບໍ? ເບິ່ງຄືວ່າໂຍກ ຄືວ່ານັ້ນ ຢາກສ່ຳເກົ່ານະ ບໍ່ຄືກັນ ເບິ່ງຄືວ່ານັ້ນຄືເກົ່າ. ຢາກລົງຢູ່ໜ້ອຍໜຶ່ງນີ້. ໂອ້ຍ ເພາະວ່າຢູ່ລົດລາວຄືໂຍກໄປເຮັດເອົາຂຶ້ນ. ຖືວ່າການໄປການມາກະຄ່ອນຂ້າງຢາກຍາກຫຼາຍເລີຍເນາະ ບັດນີ້ ນ້ຳມັນມາບາດດຽວຕິ. ແຕ່ວານນີ້ພຸ້ນ ວັນທີ 24 ມື້ນີ້ວັນທີ 25. ຈຸດນີ້ເປັນຈຸດທີ່ວ່ານ້ຳໄຫຼຫຼວງເລີຍຢູ່ດົງລີງເນາະ ດົງລີງ ເມືອງຈຳພອນ. ອ້າວ ຄົນໜຶ່ງເມົາແລ້ວກໍເຊກັນລົງ. ເມືອງຈຳພອນ ສະຫວັນນະເຂດເນາະ. ປະຊາຊົນແຖວເຂດນີ້ກໍຕ້ອງ ຖືວ່າຫຍຸ້ງຍາກເນາະ ສຳລັບໃນການໄປຫັ້ນໄປນີ້ ຫາກິນກໍຍາກແດ່ໜ້ອຍໜຶ່ງ. ຊ່ວງນີ້ມີແຕ່ຫາປາໄດ້ຢ່າງດຽວ ກັບງົມຫອຍ. ຢຽບລົດ. ຮະ? ແນ່ນອນ. ບໍ່ເປັນຫຍັງຕິ. ຄືມາຍາກວ່າຊາເດ້ ຍາກຫຼາຍ ບໍ່ຄືລົດຄັນ ຄືລົດໄຖຄັນໜຶ່ງ ກູຖີບລົງຄົນລະຄົນ. ໄປໄດ້ສະບາຍເນາະ ໄປໄດ້ສະບາຍ ລົດຮຸນໄດ ລົດຕູ້ ລົດ ຖືວ່າໄປໄດ້ສະບາຍຢູ່ຊ່ວງນີ້ ບໍ່ມີຄວາມກັງວົນປານໃດ. ຜູ້ນ້ຳໄຫຼທະລຸລ່ວງຜ່ານເຮືອນເຮົາອອກມາພຸ້ນ. ໂອ້ຍ ນ້ຳຊິເປັນກາຍເຂົາ ຖ່າຍມາ ຖ່າຍ.